ສະບາຍດີ, ໂຄງການສົ່ງເສີມປູກອ້ອຍປັ້ນນ້ຳເປີດຮັບສະມາຊິກໃໝ່. ຂໍ້ 1 ການສົ່ງເສີມຊ່ວຍເຫຼືອຂອງໂຄງການ. 1 ໃຫ້ທຶນສົ່ງເສີມວິທີການຜະລິດ ແລະ ສຳຄັນປະກັນບ່ອນຈຳໜ່າຍຫົວໜ່ວຍລາຄາກາງ. 2 ໃຫ້ແນວພັນປູກ. 3 ໃຫ້ປຸຍ, ຢາບຳລຸງພືດ ແລະ ອື່ນ. 4 ໃຫ້ລະບົບນ້ຳຢົດ. 5 ໃຫ້ປ້ຳນ້ຳ. 6 ໃຫ້ໂຊລາເຊວ. 7 ເຄື່ອງມືທີ່ຈຳເປັນບາງສ່ວນ. ຂໍ້ 2 ຂໍ້ດີຂອງການເປັນສະມາຊິກໂຄງການສົ່ງເສີມ. 1 ໄດ້ຮັບທຶນຊ່ວຍເຫຼືອບໍ່ຫຍຸ້ງຍາກສັບສົນໃນການຫາຊອກທຶນ. 2 ໄດ້ຮັບການຄຸ້ມຄອງຕະຫຼາດການຈຳໜ່າຍ. 3 ປູກ ແລະ ຜະລິດອ້ອຍດູແລຮັກສານອນຖ້າເກັບກ່ຽວ. ຂໍ້ 3 ລາຍໄດ້ຮັບ ແລະ ວິທີການຈຳໜ່າຍຂອງຜູ້ຜະລິດການຂາຍເປັນໜຶ່ງໃນປັດໄຈສຳຄັນຮອງຈາກການປູກ. 1 ຜົນຜະລິດໃນ 1 ໄລ່ຈະໄດ້ອ້ອຍ 15-20 ໂຕນຕໍ່ 1 ປີ. 2 ເງິນເທົ່າໃດ 1 ໄລ່ໄດ້ເງິນປະມານ 64 ລ້ານຕໍ່ປີ. 3 ໂຄງການຈະມາຮັບຊື້ຄືນຢູ່ໜ້າສວນທຸກປີ ບໍ່ຫຍຸ້ງຍາກໃນການຫາບ່ອນຂາຍ, ນອນສະບາຍຖ້າເກັບເງິນຢູ່ສວນ. 4 ບໍ່ຖືກກົດລາຄາ ເພາະມີລາຄາກາງໃນການຄຸ້ມຄອງຂອງໂຄງການ. ຂໍ້ 4 ປັດໄຈ ແລະ ຄຸນນະສົມບັດທີ່ຍອມຮັບເຂົ້າຮ່ວມໂຄງການ. 1 ດຸໝັ່ນ, ອົດທົນ, ຕັ້ງໃຈໃນໜ້າທີ່ວຽກງານ. 2 ມີຄວາມສາມາດ ແລະ ມັກການພັດທະນາລອງຜິດຖືກປັບປຸງແກ້ໄຂບັນຫາ. 3 ມີໃຈມັກໃນການກະເສດປູກພືດ. 4 ສະຖານທີ່ປູກເໝາະສົມ. 5 ເຈົ້າຂອງສວນຊື່ສັດບໍລິສຸດ. ຈົບການສະເໜີ, ຢ່າລືມກົດໄລ ເພື່ອໃຫ້ກຳລັງໃຈທີມງານ.